ມາສວນ ລຽວໄປເຫັນລູກສາວພີ່ນ້ອງ ນາງເຫັນລູກສາວຍ່າງມາພຸ້ນ ງ່ວຍ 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 ງ່ວຍພຸ້ນ ພາກັນເຂົ້າບ້ານເດ້ພວກນາງມື້ນີ້. ດຽວຊິລອງເອີ້ນ ພວກນາງຊິໄດ້ຍິນບໍ່ນໍ? ສອບເງິນ ສອບທອງ ລຽວມາພີ່ນ້ອງ ລຽວມາ ເອີ້ນຕອບແລ້ວ ເອີ້ນຕອບແລ້ວ. ເງິນທອງເອີຍ ສອບເງິນ ຮ້ອງຕອບແມ່ ຂານຕອບແມ່ ຮ້ອງຂານຕອບແມ່ ສອບເງິນ. ລຽວເບິ່ງແມ່ພໍ່ແມ່ ສອບເງິນເອີຍ ສອບເງິນ ສອບເງິນ ສອບທອງ. ຫາທາງ ຫາທາງ ເອີ້ນຕອບພີ່ນ້ອງ ເອີ້ນຕອບ ຫາທາງເຂົ້າ ຢາກຫາທາງເຂົ້າມາ ພວກນາງຢາກຫາທາງເຂົ້າມາຈ້າ. ເອີ້ນແມ່ ເອີ້ນ ອົວ ອົວຢູ່ພີ່ນ້ອງ. ພວກນາງຢາກເຂົ້າມາແລ້ວ ປິດຮົ້ວເຮີ້ຍ. ຍັງພາກັນຮ້ອງອົວໆ ພີ່ນ້ອງ ສອບເງິນ ສອບທອງເອີຍ ສອບເງິນ ສອບເງິນ ຍ່າງຜ່ານໜ້າ ຂານທັງສອງພີ່ນ້ອງ ຂານທັງສອງ ອ້ອຍ ອ້ອຍ. ວ່າເຂົາມາຊວນມາວ່າຊິປູກໝາກພິກລອບໆຕູບພີ່ນ້ອງ ປູກໝາກພິກ ວ່າຊິໄປເອົາເບ້ຍໝາກພິກກັບໝູ່ເນາະ ຢູ່ບ້ານນີ້ລະ ວ່າມາຫາທາງປູກ ເພາະວ່າມັນມີແນວຄົງແນວຂຽວ ກໍລໍຜ້າ ຟັງເບິ່ງຜ້າເນາະຈ້າ ອາດຊິໄດ້ໄປຊື້ຢູ່ເຂມມະລາດ. ຟັງເບິ່ງກ່ອນນະ ເພາະໄປຫາຢູ່ໃນເມືອງກໍບໍ່ມີ ມີແຕ່ເກດທີ່ບໍ່ຄ່ອຍໂອເຄບາງ. ກະສະຫວັດດີເດີຈ້າ ສະຫວັດດີຄ່ະ. ສັດສ່ວນມາກໆ ກໍມານັ່ງຫຼິ້ນແດ່ ຍາມຄ່ຳ ຫຼື ຍາມເຊົ້າ ຍາມສວຍ ຢູ່ຕູບ. ບ່າວເສືອເພິ່ນ ມື້ນີ້ເພິ່ນກະໄປຫາຂໍພອນເພິ່ນວ່າ ກາລີເຢເພິ່ນມີແລ້ວ ເພິ່ນຊິໄປຂໍພອນວັດທີ່ເພິ່ນເຄີຍໄປແລ້ວນະຊະເນາະ. ເພິ່ນ ໂອ້ຍ ລູກສາວຍັງເອີ້ນນຳ ກ່ອນເພິ່ນຊິມານະ ເພິ່ນຊິມາ ເພິ່ນບໍ່ຮູ້ວ່າເພິ່ນຊິພັກງານ ເບຣກງານໄດ້ດົນຫຼືຈັ່ງໃດ ນາງກໍຍັງບໍ່ໄດ້ຖາມຢູ່ ແຕ່ເພິ່ນຊິມາແນ່ນອນ ຕ້ອງມາວັນທີ 1 ນີ້ລະ ກະມື້ອື່ນກໍໜ້າຊິຜູກແຂນມັ້ງພຸ້ນນະ ແມ່ຊິຜູກແຂນນ້ອຍໃຫ້ ກ່ອນລົງມາເພິ່ນວ່າ ທຸກເທື່ອເນາະ ທຸກເທື່ອທີ່ເພິ່ນລົງມາ ເພິ່ນກໍຜູກແຂນ. ສ່ວນນາງສີກໍນາງເກີ່ນໆໄວ້ແລ້ວພີ່ນ້ອງ ນາງກໍເກີ່ນໆໄວ້ແລ້ວ ວ່າຊິຜູກແຂນ ນາງໄປຫາງົວຫາຫຍັງຢູ່. ຫຼາຍຄົນກໍປຽບທຽບ ພີ່ນ້ອງຢ່າໄປປຽບທຽບ ມັນຄົນລະຄົນ ຄົນລະອັນນີ້ ຊິໄປປຽບທຽບກັບຜູ້ນັ້ນຜູ້ນີ້ ຄູ່ບ່າວເອື້ອເປັນແນວນັ້ນ ຄູ່ນາງສີເປັນແນວນີ້ ມັນຄົນລະຄູ່ ມັນຄົນລະຄົນນະຮະ ເນາະ. ມາຮອບນີ້ກໍນີ້ແຫຼະ ກໍຊິພາເພິ່ນມາເຮັດວຽກເກາະໆແກກໆໃນສວນນີ້ແຫຼະພີ່ນ້ອງເອີຍ ພໍຍັງບໍ່ແລ້ວ ໃສ່ໄກ່ບັນໄລກະນີ້ເດ້ ເພິ່ນມາກະກະວ່າຊິເອົາຜ້າຢາງເນາະ ບາດນີ້ອາດຊິພາກັນໄປຊື້ ຂ້າມໄປໄທ ໄປເບິ່ງຜ້າຢາງຢູ່ໄທ ຊ່ວງອັນຕອນຕະຫຼາດນີ້ນະ ຊະນຸມານ ຫຼື ເຂມມະລາດ ຂ້າມໄປ ລູກກໍຍັງເອີ້ນນຳໆ ແລ້ວກໍກວ່າຊິມາເຮັດຄົວ ເຮັດຄົວເປັນໄມ້ໄຜ່ ວ່າຊິໄປຕັດໄມ້ໄຜ່ມາ ກະມາໃສ່ຜ້າຢາງປູນ້ຳ ແຕ່ວ່າມີເອື້ອຍເພິ່ນເນາະ ເອື້ອຍລິຊາເພິ່ນວ່າຊິ ມື້ຂຶ້ນໄປຮັບບ່າວເສືອເດີ ເພິ່ນວ່າ ເຈົ້າກໍຊື້ອັນ ນ້ອງກໍຊື້ອັນຫຼອດໄຟມາເລີຍ ເພິ່ນວ່າ ໃສ່ຫຼອດໄຟໂຊລາເຊວຕິດນີ້ ຕິດມານີ້ ແລ້ວເອື້ອຍເພິ່ນກໍໃຫ້ເງິນມານຳ ມາອັນ ໃສ່ຜ້າຢາງນຳ ແຕ່ບໍ່ຮູ້ວ່າ ຍັງບໍ່ໄດ້ວັດເດ້ນີ້ ວ່າຊິເບິດເທົ່າໃດເນາະ ຍັງບໍ່ໄດ້ວັດວ່າຄວາມກວ້າງຄວາມຍາວມັນເທົ່າໃດ. ໂອ້ຍ ລູກກໍໄດ້ຍິນສຽງແມ່ເພິ່ນເອີ້ນຢູ່ນຳໆ ເດີພີ່ນ້ອງເອີຍ ຢາກມາຫາແມ່. ເອົາ ເວົ້າຫຼາຍເວົ້າຍາວ ຍືດເຍື້ອ ໄປເບິ່ງບັນຍາກາດທັງໃນເມືອງໃນວຽງກັນເຈົ້າຄ່ະ. ເພິ່ນກຳລັງໄປຂໍພອນ ຂໍພອນ. ສະບາຍດີ ສະບາຍດີ ຊ່ອງອຳມາລາເນາະ. ມື້ນີ້ມາພົບກັບບ່າວເສືອ ບ່າວເສືອພັກວຽກມື້ນີ້ເນາະ ພັກວຽກ ເລີ່ມພັກວຽກແລ້ວ. ມື້ອື່ນນັ້ນຈະເຮັດຜູກແຂນຢູ່ເຮືອນບ່າວເສືອເນາະ ຜູກແຂນໃຫ້ບ່າວເສືອ ຜູກແຂນປີໃໝ່ແດ່. ມາພົບກັບບ່າວເສືອ ມື້ນີ້ບ່າວເສືອມາວັດ ມາກາບມາຂໍອວຍພອນຢູ່ວັດເນາະ ກ່ອນຊິເດີນທາງວັນທີ 1 ໄປຫາອຳມາລາ. ມາວັດ ມາວັດພີ້ລະ ວັດຖ້ຳພະ ແຖວແຄມຂອງ ແຖວວ່າ ຝັ່ງເບື້ອງນັ້ນກັບຝັ່ງໄທເນາະ. ມາກາບມາອວຍພອນເນາະ ກາບອວຍພອນນະ ຂໍພອນກ່ອນຊິເດີນທາງກ່ອນເນາະ. ມື້ນີ້ເນາະ ເຮົາຈະມາເອົາຂັນເບັງຫ້ານະ ຂັນເບັງເກົ້າ. ເທົ່າໃດ? ເທົ່າໃດເກາະ ຊຸດໜຶ່ງ? ຊຸດໜຶ່ງ ຄັບ ເອົາຕົວໃດ? ຕົວໃດກໍໄດ້. ປ່ອຍຫອຍປ່ອຍປາ ແມ່ນ ຂັນເບັງເກົ້າໜ້ອຍໜຶ່ງເນາະ. ມີປາ ມີນົກເນາະ ປ່ອຍໃຫ້ພ້ອມຢູ່ວັດເນາະ. ມີງານ ມີເດີ ຂອງແທ້ ເຈົ້າກໍມີ ມີເດີ ເອົາໄປຊະ ປູ່ເພິ່ນມີໂຊກມີລາບເດີ ປູ່ເອີຍ ຖືກສາມໂຕ ຫົກໂຕ ຊື້ຕົວໃດກໍບໍ່ໃຫ້ຈ້າງໃຫ້ກິນ. ສາທຸ ເອົາໄວ້ຫັ້ນ ເອົາໄວ້ຢູ່ໃນຖົງຫັ້ນ. ແລ້ວເນາະ ໄດ້ເຄື່ອງກາບໄປໄຫວ້ເພິ່ນແລ້ວເນາະ. ມາເບິ່ງວັດນຳກັນ ເພິ່ນກຳລັງສ້າງວັດ ວັດຖ້ຳພະ ຢູ່ແຖວພີ້ ແຖວເມືອງສັງທອງເນາະ. ຈາກບ້ານບ່າວເສືອມາວັດນີ້ກໍປະມານຊົ່ວໂມງໜຶ່ງເນາະ ຂັບລົດນະ ຊົ່ວໂມງໜຶ່ງ. ມື້ນີ້ກໍເປັນມື້ວັນພັກບ່າວເສືອແດ່ ບ່າວເສືອພັກ ຂໍລາພັກເດືອນໜຶ່ງເນາະ. ເລີ່ມພັກແຕ່ມື້ນີ້ຂຶ້ນໄປແຫຼະ ເພາະວ່າມື້ອື່ນບ່າວເສືອກໍມີງານຢູ່ບ້ານນຳ ພໍ່ແມ່ອ້າຍເອື້ອຍນ້ອງກະຊິມາເຮັດມັດແຂນໃຫ້ບ່າວເສືອ ກິນເຂົ້າຊຸມກັນ. ເພິ່ນກຳລັງສ້າງພີ່ນ້ອງ ເພິ່ນກຳລັງສ້າງ ສ້າງເປັນອັນນັ້ນ ພະຍານາກເນາະ. ນີ້ ມີໂຄງການສ້າງເປັນພະຍານາກ ກຳລັງເຮັດສອງອົງ ພະຍານາກໝ່ອງລົງໄປນ້ຳຂອງແຫຼະ. ວັດນີ້ບ່າວເສືອມັກມາຕະຫຼອດເນາະ ມາກາບມາຂໍພອນ ມາຖວາຍສັງຄະທານ ມາຖວາຍນ້ຳ ມາແຕ່ພຸ້ນ ແຕ່ເພິ່ນບໍ່ທັນໄດ້ສ້າງຫຍັງຫຼາຍເຕີບແຫຼະ. ປັດຈຸບັນເພິ່ນກະເຮັດຫຼາຍສິ່ງຫຼາຍຢ່າງ ກຳລັງສ້າງ ເປັນອັນສິນເນາະ ເປັນພະຍານາກສອງອົງ. ສ້າງແລ້ວເພິ່ນກໍຊິລົງໄປນັ້ນ ໝ່ອງລິມໂຂງພຸ້ນແຫຼະເນາະພີ່ນ້ອງ. ເສືອລົງມາກາບມາໄຫວ້ແລ້ວເນາະ ມາກາບມາໄຫວ້ມາຂໍພອນນຳກັນເດີພີ່ນ້ອງ FC ທຸກຄົນ. ເສືອມາຖວາຍນ້ຳແດງ ຂັນເບັງບັກຫ້າເນາະ ກາບມາຖວາຍເພິ່ນ. ນີ້ແຫຼະ ກ່ອນເພິ່ນຊິຮ້ອງວ່າແມ່ນຖ້ຳພະພີ່ນ້ອງ. ກີ້ເປັນຖ້ຳ ຢູ່ ມີຫີນຖ້ຳພະ ແລ້ວເພິ່ນຈຶ່ງມາສ້າງກຸຕິຢູ່ນີ້. ສ່ວນຫຼາຍຄົນຈະມາຂໍພອນເນາະ ຂໍພອນ ຂໍໂຊກຂໍລາບ ຂໍພອນຕ່າງໆຫັ້ນແຫຼະ. ວັນນີ້ບ່າວເສືອກະມາຂໍພອນ ຂໍພອນໃຫ້ FC ທຸກຄົນເນາະ FC ທາງອຳມາລາ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ສຸກກາຍສະບາຍໃຈ ທຸກຄົນລ່ຳໆລວຍໆ. ເພິ່ນກະໃຫ້ທູບມາໃຫ້ໄຕ້ ຈະເບິ່ງນຳກັນພີ່ນ້ອງ. ບ່າວເສືອມາໄຕ້ທູບ ເບິ່ງໂຊກນຳກັນ ມາລໍລຸ້ນນຳກັນວ່າເພິ່ນຈະໃຫ້ໂຊກຫຍັງ. ຕາດີຫຼາຍ ຕາຫຼາຍເສືອເດີພີ່ນ້ອງ. ບໍ່ໄດ້ງົມງາຍດອກ ໄປຊື້ອັນນີ້ນຳເພິ່ນ ລະເພິ່ນເອົາມາໃຫ້. ເພິ່ນລອງວ່າມື້ນີ້ເປັນຫວຍລາວອອກ ລະເພິ່ນວ່າລອງໄປສ່ຽງໂຊກເບິ່ງ. ບ່າວເສືອກະເລີຍເອົາລອງມາເບິ່ງ. ມາມື້ນີ້ກະມາຄົນດຽວພີ່ນ້ອງ ມາກາບມາໄຫວ້ເພິ່ນຫັ້ນແຫຼະ. ປີໃໝ່ຟ້າໃໝ່ກະບໍ່ໄດ້ມາຫາເພິ່ນ ເປັນປີແລກເນາະ ກະເລີຍມາກາບມາໄຫວ້ເພິ່ນກ່ອນທີ່ບ່າວເສືອຈະເດີນທາງເນາະ ວັນທີ 1 ນີ້ ບ່າວເສືອຊິເດີນທາງວັນທີ 1 ໄປຫາອຳມາລາ. ເບິ່ງເອົາເດີພີ່ນ້ອງ ຕາດີຫຼາຍ ຕາຫຼາຍ. ເບິ່ງເອົາເດີພີ່ນ້ອງ ຕາດີຫຼາຍ ຕາຫຼາຍເສືອ. ຕົງນີ້ຈະເປັນຈຸດປ່ອຍປາຫັ້ນແຫຼະ ເພື່ອປາ ນ້ຳຂອງປາຫຼາຍ. ນີ້ໃຜບໍ່ກ້າມາຫາ ໂຕໃຫຍ່ແຮງ. ນ້ຳໃສໆ ພີ່ນ້ອງ ເຫັນຮອດໂຕປາພຸ້ນນະ. ນ້ຳຂອງລົງແດ່ຊ່ວງນີ້. ຕ້ອງອາຫານປາ ໂຕໃຫຍ່ເນາະ. ປາຕະພຽນ. ອັນນັ້ນກໍຈະເປັນຝັ່ງໄທເນາະພີ່ນ້ອງ ຝັ່ງວັດຢູ່ໄທ ກາງແມ່ນ້ຳຂອງ ແຕ່ເຮົາລົງໄປເພື່ອເຂົ້າ ເພື່ອອາຫານປານຳກັນເນາະພີ່ນ້ອງ ລົງໄປລົມເນາະ. ອາຫານປານຳກັນພີ່ນ້ອງ. ຄືໄປທູບເອົາໂຊກໃຫ້ພີ່ນ້ອງເນາະ ບ່າວເສືອເຫັນເປັນເລກ 292 ເນາະ ເປັນເລກ 292 ເນາະ ເບິ່ງເອົານຳກັນເນາະພີ່ນ້ອງ ເພື່ອໄດ້ໂຊກໄດ້ລາບນຳກັນ. ມາ ບັນຍາກາດດີດີພີ່ນ້ອງ ຮົ່ມລື່ນເຢັນ ໃກ້ລິມນ້ຳຂອງນີ້ເວີຍ. ໄປເກືອອາຫານປານຳກັນ ຈະເປັນທາງລົງໄປນ້ຳຂອງເນາະ. ບັດຊ່ວງນ້ຳຂຶ້ນກໍຈະຂຶ້ນລົ້ນມາຮອດພີ້ໄດ໋ພີ່ນ້ອງ ຂັ້ນໄດພີ້. ຂໍໂຊກຂໍລາບນຳກັນ ໃຫ້ພີ່ນ້ອງ FC ທຸກຄົນ ຢູ່ດີມີແຮງ ສຸຂະພາບເຂັ້ມແຂງຫັ້ນລະ. ປີກາຍນີ້ບ່າວເສືອກໍມາປ່ອຍປາຢູ່ນີ້ ປ່ອຍປາມາຖວາຍສັງຄະທານ ມາສູດຫົດນ້ຳ ບ່າວເສືອກໍມາສູດວັດນີ້ຄືກັນແຫຼະ. ນ້ຳຂອງນະພີ່ນ້ອງ ນ້ຳຂອງ. ຝັ່ງນັ້ນກໍຈະເປັນວັດຄືກັນ ຝັ່ງໄທບ້ານເຮົາກໍເປັນວັດ. ແຕ່ກ່ອນເພິ່ນມີເຮືອໃຫ້ຂ້າມໄປກາບໄປໄຫວ້ໄດ້ເດ້ ແຕ່ຄືວ່າແລ້ວ ປັດຈຸບັນດຽວນີ້ເພິ່ນບໍ່ໃຫ້ຂ້າມໄປທາງເຮືອລະ ຂີ່ລົດຂ້າມໄປເອງເນາະ ທາງສະພານ. ບຸນນຳກັນເດີພີ່ນ້ອງ ສາທຸ ໃຫ້ຜູ້ຂ້າມີແຕ່ໂຊກແຕ່ລາບເດີ ຢູ່ດີມີແຮງ ສຸຂະພາບເຂັ້ມແຂງທຸກຄົນ. ປາໄປທາງໃດລະພີ່ນ້ອງ? ໃສລະປາ? ກໍບໍ່ເຫັນຂຶ້ນມາພໍໂຕ. ເອີ ເດ້ ເອີ ປາມາປ່ອຍອາຫານໃຫ້. ພີ່ນ້ອງ ກໍໄປລົງເກືອປາຫາກໍແລ້ວເນາະ ຈະຂຶ້ນໄປຖວາຍປັດໄຈເພິ່ນໜ້ອຍໜຶ່ງເນາະ ເພາະວ່າເພິ່ນຊິສ້າງອົງພະຍານາກຢູ່ລຸ່ມໝ່ອງນ້ຳຂອງເນາະ. ແລ້ວມື້ນີ້ບ່າວເສືອກໍມາວັດ ມາຂໍອວຍພອນໃຫ້ FC ທຸກຄົນຫັ້ນແຫຼະ FC ໜ້າຮັກທຸກຄົນນັ້ນແຫຼະ ໃຫ້ມີແຕ່ສຸຂະພາບແຂງແຮງເຂັ້ມແຂງເນາະ ສຸກກາຍສະບາຍໃຈ ລ່ຳໆລວຍໆທຸກຄົນ. ບ່າວເສືອກໍມາເກັບພາບບັນຍາກາດໃຫ້ສ່ຳນີ້ແຫຼະເດີພີ່ນ້ອງ. ມື້ອື່ນບ່າວເສືອກໍຊິກຽມງານເຮັດມັດແຂນຢູ່ເຮືອນເນາະ ກິນເຂົ້າສາມັກຄີກັບຄອບຄົວອ້າຍນ້ອງ. ສ່ຳນີ້ແຫຼະເດີພີ່ນ້ອງ ໄປກ່ອນ ສະບາຍດີ.